ປົກກະຕິຫັ້ນຂໍແຂ້ວນຳໝາບໍ່ ແຕ່ເປັນເດັກນ້ອຍ ແຕ່ວ່າຊ່ຳນີ້ຂໍບໍ່ໄດ້ແລ້ວເນາະ. ມັນຈະໄປທາງອື່ນຕໍ່ເດ້. ແຂ້ວໄປກ່ອນບໍ່? ແຂ້ວໄປກ່ອນເນາະ. ໄປຂໍແຂ້ວ. ບໍ່ ແຕ່ຢ່າງໜ້ອຍເຮົາຈື່ໄດ້ວ່າເຈົ້າ ເຮົາເອົາແຂ້ວ ເອົາເຂົ້າໄປຂໍອັນແຂ້ວນຳໝາເນາະ. ແມ່ນ. ຊ່ຳແມ່ຕູ້ນີ້ເບິດຍາມແລ້ວ ແມ່ຕູ້ວ່າ. ໂອ້ຍ ພີ່ນ້ອງເອີຍ 88 ປີແລ້ວ ເນາະ 78 ປີ ໄປຂໍແຂ້ວນຳໝານຳໝູໄປ ມັນໃຫ້ກໍເອົາ ຮັບບໍ່ໄດ້ດອກ. ຝາກເງິນມາໄດ້ແມ່ຕູ້ເອີຍ. ປາໂທ້ ພີ່ນ້ອງເອີຍ ນີ້ເນາະ ໄດ້ແຂ້ວມານີ້ແລ້ວ. ເງິນຈຳນວນ 5,000 ບາດແມ່ຕູ້ເອີຍ. ເງິນຈຳນວນນີ້ນີ້ແມ່ນທາງແມ່ເພິ່ນວ່າຢາກໃຫ້ແມ່ຕູ້ນີ້ຫຍ້ຳນັ້ນນີ້ໄດ້ ຊິໃຫ້ໄປໃສ່ແຂ້ວເນາະ ພີ່ນ້ອງເນາະ. ຊິໄດ້ມີແຂ້ວ ແຕ່ກໍມີແຂ້ວ ທາງລຸ່ມນະເບິດ ຍັງທາງລຸ່ມນະຍັງເນາະ ທາງລຸ່ມເນາະ ຍັງຢູ່. ແມ່ນ. ທາງລຸ່ມນະຍັງ ແຕ່ທາງເທິງນະເບິດແລ້ວ. ແຂ້ວໄປໃສເກາະແຂ້ວນະ? ເອົາ ບໍ່ຮູ້ເມືອຈັກໄປທາງໃດ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກທ່ານ. ສະບາຍດີແມ່ຕູ້. ສະບາຍດີ. ໂດຍ ອອກສວນຄືເກົ່າ. ໂດຍ. ພົບພໍ້ແມ່ຕູ້ມື້ນີ້ ປ້າ ພີ່ນ້ອງເອີຍ ຂອງກິນເນາະ. ບ່າວພາມີເຮັດແນວກິນສູ່ແມ່ເຖົ້າ ຊຸບຜັກເຮົາໃນສວນໄດ້ແມ່ເອີຍ. ໂດຍ. ມີເຫັດກະຕຸນແຫ້ງແລ້ວໄປແຊ່ນ້ຳພີ່ນ້ອງ. ອັນນີ້ຫັ້ນຊົ່ວໂຄງໄກ່ ອັນນີ້ຫັ້ນລາບເປັດພີ່ນ້ອງເອີຍ. ອໍ. ໃສ່ຊື່ໆ ຄັນຢາກກະກັດໝາກເຜັດນີ້ ຄັນບໍ່ຢາກກະບໍ່ກັດ. ເອົາຫຍັງກັດ? ຊື້ເປັດມາໄວ້ໃນຕູ້ພີ່ນ້ອງເອີຍ ເຄື່ອງໜຶ່ງ. ນີ້ ອັນນີ້ຫັ້ນຕົ້ມປາ ເຮົາເຮັດໄວ້ໃນຕູ້ແມ່ເອີຍ. ເຮັດມາ ເອົາກິນແມ່ເຖົ້າ. ເອົາກິນ ກິນ ກິນ. ມາເດີ ກິນເຂົ້າເນາະ. ກິນເຂົ້າເດີພີ່ນ້ອງ. ມື້ນີ້ມີຂ່າວດີໄດ໋ພີ່ນ້ອງເອີຍ. ໂດຍ ໃຫ້ຜູ້ແຫຼະຖ່າຍຄລິບ ຜູ້ແຫຼະພີ່ນ້ອງເອີຍ ໃຫ້ຖ່າຍຄລິບກ່ອນເນາະ. ເມື່ອວານນີ້ເຮົາພາແມ່ຕູ້ໄປຖອນຟັນພີ່ນ້ອງເອີຍເນາະ. ບໍ່ໄດ້ເຈັບບໍ່? ທຳມະດາບໍ່? ບໍ່ເຈັບເນາະ. ກິນ ກິນ ອ່ະ. ມາເດີເຖົ້າລະພອນເດີ. ມາແມ່ ມາແມ່ ເຂົ້າກໍບໍ່ໄດ້ຫຼາຍເຢີ ແມ່ໃຫຍ່ເປັດເຢີ ແມ່ໃຫຍ່ເພັດ ແມ່ໃຫຍ່ອັນນັ້ນປັດເຢີ ເຢີ ມາກິນເຂົ້ານຳກັນເດີ. ຈ້ຳແດ່ ຈ້ຳແດ່. ໂອ້ ເຂົ້າກິນນ້ຳນຳລູກນຳຫຼານເດີ. ນີ້ໆ ໂຕນີ້ນີ້ ຈ້ຳສາມຄຳນີ້. ກິນເຂົ້າເດີ ຢູ່ດີມີແຮງ ຢູ່ດີມີແຮງເດີ ມີໂຊກມີລາບ ໄດ້ບອກເລກບອກເບີນະ. ເອົ້າ ກິນລາບເປັດນີ້. ໂດຍ. ກິນນຳກັນ ກິນນຳລູກນຳຫຼານ. ຕູ້ເຂົ້າຕິດມືໄດ້ງົມຂີ້ດິນຢູ່ ພີ່ນ້ອງເອີຍ. ຍັງຊິໃຫຍ່ກວ່ານີ້ຢູ່ດອກແມ່ເຖົ້ານີ້ ເຂົ້າຕິດມື. ມາສວນເພິ່ນປູກອີຫຍັງເພິ່ນເອີ້ນນະ? ອັນນີ້ປູກຫວ່ານຈອດ ຫວ່ານຈອດເນາະ. ແມ່ນ ກ້ວຍປູກແລ້ວຊ້ຳ ຄຸມເມື່ອກີ້ນີ້. ມາ ມາ ພີ່ນ້ອງມາກິນເຂົ້ານຳກັນ ພີ່ນ້ອງເອີຍ. ເຮັດແນວກິນມາສົ່ງແມ່ເຖົ້າຢູ່ສວນ. ແຊບບໍ່? ແຊບ ແຊບ. ແຊບ. ອ່ະ ກິນເຂົ້າກ່ອນເດີພີ່ນ້ອງເດີ ບັດແລ້ວເຮົາຈັ່ງຊິມາຖ່າຍເນາະ. ຍັງກິນຫຼາຍຢ່າງຢູ່ ໄດ້ກິນສອງຄົນກະ. ມາ ພີ່ນ້ອງເອີຍ ຕັ້ງໄວ້ກ້ອງກະໄດ້. ເອີຍເນາະ ບໍ່ມີຮອດໝ່ອນຈັບ. ອ່ະ ເຈົ້າລືມກ້ອງບໍ່? ລືມ ຊະມັນຫັກແລ້ວຂອງເຮົາ. ໂອ້. ຫຼັງຈາກກິນເຂົ້າອີ່ມແລ້ວພີ່ນ້ອງເອີຍ ກະຫາແນວຕັ້ງກ້ອງໄວ້ເນາະ. ແມ່ຕູ້ອອກມາຫຍັງມື້ນີ້ຫະ? ອອກມາປູກກ້ວຍກັບຫວ່ານຈອດ. ປູກກ້ວຍກັບຫວ່ານຈອດ. 2 ໂລເຄິ່ງຫວ່ານຈອດ. ບໍ່ຮູ້ວ່າພາສາໄທເອີ້ນອີຫຍັງເນາະພີ່ນ້ອງ. ຈັກ ຈັກຫວ່ານອີຫຍັງເພິ່ນເອີ້ນເນາະ. ບໍ່ຮູ້ໃດ໋. ປູກກ້ວຍ ໜຶ່ງ ສອງ ສາມ ສີ່ ສີ່ຕົ້ນບໍ່? ກ້ວຍນ້ຳວ້າເນາະ. ແມ່ນ. ກ້ວຍນ້ຳພີ່ນ້ອງເອີຍ. ກ້ວຍນ້ຳ ອັນນັ້ນກ້ວຍງາວ ສີ່ຕົ້ນ ນີ້ກະກ້ວຍງາວຫັ້ນ ຫຼາຍເຕີບແລ້ວພີ່ນ້ອງເອີຍ. ມາເບິ່ງເນາະ ແລະທາງໂຊນນີ້ພີ່ນ້ອງເອີຍ ໂຊນຂ້າງເບື້ອງນີ້ນະ ຊິປູກຂ່າໃຫ້ຝົນຕົກ ແລະຊິຍ້າຍຂ່າມາແຕ່ເຮືອນມາປູກພີ່ນ້ອງ ເພາະວ່າດີກວ່າເຮົາເຮັດມັນເປັນດິນວ່າງເປົ່າເນາະ. ເສຍຫຍ້າກະມັນບໍ່ມີເຫດຜົນ ບໍ່ມີກຳລັງໃຈເສຍ. ແມ່ນ ແມ່ນ. ໂດຍ. ມື້ວານນີ້ພາແມ່ຕູ້ເພິ່ນໄປຖອນຟັນພີ່ນ້ອງ ຫຼືວ່າຖອນແຂ້ວນີ້ແຫຼະເນາະ. ແຂ້ວ ແຂ້ວ. ເພາະວ່າທາງເທິງຫັ້ນເບິດແລ້ວບໍ່ແມ່? ຍັງເຫຼັ້ມໜຶ່ງນີ້. ຍັງເຫຼັ້ມໜຶ່ງ. ຖອນແລ້ວຢູ່. ໂດຍ. ຖອນແລ້ວເຫຼັ້ມໜຶ່ງ. ຖອນແລ້ວເຫຼັ້ມໜຶ່ງ ເພາະວ່າແຂ້ວເພິ່ນຫັ້ນທາງເທິງຫັ້ນສອງເຫຼັ້ມບໍ່ແມ່? ແມ່ນ. ແຂ້ວສອງເຫຼັ້ມ ຍັງແຕ່ສອງເຫຼັ້ມພີ່ນ້ອງເອີຍ. ແລ້ວມື້ນີ້ ມື້ວານນີ້ຫັ້ນ ເບື້ອງນີ້ນະບໍ່ມີຈັກດີ້ ຍັງແຕ່ເບື້ອງນີ້. ເຮົາໄປນະ ເພິ່ນຖອນອອກເຫຼັ້ມໜຶ່ງ ແລະຖ້າໃຫ້ບາດເຊົາກ່ອນເນາະພີ່ນ້ອງ. ແມ່ນ. ເພິ່ນວາງຢາໃຫ້ກິນ ແລະຖ້າໃຫ້ບາດເຊົາຈັກສອງສາມມື້ພີ່ນ້ອງ ແລ້ວກະຖອນອີກເຫຼັ້ມນັ້ນເນາະແມ່ເນາະ. ແມ່ນ. ໂດຍ ຖືວ່າມື້ນີ້ພີ່ນ້ອງກະມີຂ່າວດີເດ້ແມ່ຕູ້ເອີຍ. ບໍ? ແມ່ນ. ໂດຍ ມີຂ່າວດີມາແຈ້ງພີ່ນ້ອງ. ຂ່າວດີນັ້ນກໍຄືແມ່ຕູ້ລາວກໍຊິໄດ້ແຂ້ວແລ້ວພີ່ນ້ອງເອີຍ. ໂອ້ ບັດນີ້ຍິ້ມກໍຊິໄດ້ໝັ້ນໃຈເນາະພີ່ນ້ອງເນາະ ໄດ້ແຂ້ວນຳໝູ່ແລ້ວບັດນີ້. ໃຜບອກບໍ່ຮັກສາແຂ້ວ? ປົກກະຕິຫັ້ນຂໍແຂ້ວນຳໝາບໍ່ ແຕ່ເປັນເດັກນ້ອຍ ແຕ່ວ່າຊ່ຳນີ້ຂໍບໍ່ໄດ້ແລ້ວເນາະ. ມັນຈະໄປທາງອື່ນ. ແຂ້ວໄປກ່ອນບໍ່? ແຂ້ວໄປກ່ອນເນາະ. ໄປຂໍແຂ້ວ. ບໍ່ ແຕ່ຢ່າງໜ້ອຍເຮົາຈື່ໄດ້ວ່າເຈົ້າ ເຮົາເອົາແຂ້ວ ເອົາເຂົ້າໄປຂໍອັນແຂ້ວນຳໝາເນາະ. ແມ່ນ. ຊ່ຳແມ່ຕູ້ນີ້ເບິດຍາມແລ້ວ ແມ່ຕູ້ວ່າ. ໂອ້ຍ ພີ່ນ້ອງເອີຍ 88 ປີແລ້ວ ເນາະ 78 ປີ ໄປຂໍແຂ້ວນຳໝານຳໝູໄປ ມັນໃຫ້ກໍເອົາ ຮັບບໍ່ໄດ້ດອກ. ມັນກໍບໍ່ຢາກປ່ຽນເອົາແລ້ວເນາະ ແຂ້ວມັນກັບແຂ້ວຜູ້ເຖົ້າ ພີ່ນ້ອງເອີຍ. ແມ່ນ. ອ້າວ ຖືວ່າມື້ນີ້ມີຂ່າວດີມາແຈ້ງເດີແມ່ຕູ້ເອີຍ. ໂດຍ. ຢາກໄດ້ບໍ່ແຂ້ວ? ຢາກໄດ້. ຢາກໄດ້. ກໍມີທາງແມ່ໃຈດີເນາະ ພີ່ນ້ອງ ເພິ່ນບໍ່ປະສົງອອກຊື່ອອກນາມ ເພິ່ນຢູ່ທາງອົດສະເຕເລຍເນາະ. ໂດຍ ເພິ່ນໄດ້ຝາກເງິນມາໄດ້ແມ່ຕູ້ເອີຍ. ປາໂທ້ ພີ່ນ້ອງເອີຍ ນີ້ເນາະ. ໄດ້ແຂ້ວມານີ້ແລ້ວ. ເງິນຈຳນວນ 5,000 ບາດແມ່ຕູ້ເອີຍ. ເງິນຈຳນວນນີ້ນີ້ແມ່ນທາງແມ່ເພິ່ນວ່າຢາກໃຫ້ແມ່ຕູ້ນີ້ຫຍ້ຳນັ້ນນີ້ໄດ້ ຊິໃຫ້ໄປໃສ່ແຂ້ວເນາະພີ່ນ້ອງເນາະ. ຊິໄດ້ມີແຂ້ວ ແຕ່ກໍມີແຂ້ວທາງລຸ່ມນະເບິດ ຍັງທາງລຸ່ມນະຍັງເນາະ ທາງລຸ່ມເນາະ ຍັງຢູ່. ແມ່ນ. ທາງລຸ່ມນະຍັງ ແຕ່ທາງເທິງນະເບິດແລ້ວ. ແຂ້ວໄປໃສເກາະແຂ້ວນະ? ບໍ່ຮູ້ເມືອຈັກໄປທາງໃດ. ບໍ່ຮູ້ເນາະ. ແມ່ນ. ເຈົ້າກໍໄປກຸງເທບບໍ່ຈັກເນາະພີ່ນ້ອງ. ມັນຫາຍເອງມັນ. ຈັກແຂ້ວໄປໃສເນາະ. ບາງເທື່ອກໍເຫັນນຳຄຳໝາກ ເພິ່ນຂາຍຖິ້ມ. ເອົາ ຈຳນວນ 5,000 ນີ້ໃຫ້ແມ່ຕູ້ ມັນເຄື່ອງໃນລີນ ໃຫ້ແມ່ຕູ້ເກັບໄວ້ເນາະພີ່ນ້ອງ. ໂດຍ. ບັດນີ້ຫັ້ນຮອດມື້ທີ່ເຮົາໄປໃສ່ ຫຼັງຈາກວ່າເຮົາອີກສອງສາມມື້ແລ້ວໄປຖອນເຫຼັ້ມນັ້ນອອກແລ້ວ ໃສ່ເບິດຫວີເລີຍທາງເທິງນີ້ພີ່ນ້ອງເນາະ ໃສ່ເບິດເລີຍ ກະຊິງາມບັດນີ້ເນາະ. ເປັນສາວ 15 ແລ້ວແມ່ຕູ້ບັດນີ້ເນາະ. ອ່ະ ເກັບໄວ້. ບໍ່ງາມກະ ໂດຍ. ບໍ່ງາມກະໃຫ້ໄດ້ເລີຍເນາະ. ໄຄກວ່າວັງແບບນີ້ ໄຄກວ່າແຂ້ວວ່ອງເພິ່ນວ່າ. ແມ່ນ. ອ້າວ ເກັບໄວ້ ໃຫ້ແມ່ຕູ້ເກັບໄວ້ ລາວເກັບໄວ້ດີຢູ່ດອກພີ່ນ້ອງເອີຍ ແມ່ຕູ້ຫັ້ນ. ອັນບໍ່ຄານຳແຂ້ວຈັກປີໜ້າໄປຮື ກໍບໍ່ໄດ້ຫາຍໂຕໄປດອກນີ້ນະ. ແມ່ນ. ຂະໜາດເງິນທີ່ວ່າຜູ້ໃຫຍ່ໃຫ້ມາຫຼອກມາໄລ່ບໍ່ພະມີແຕ່ກີ້ຫັ້ນ ເງິນສອງສາມພັນແຕ່ກີ້ ເປັນປີສອງປີພີ່ນ້ອງເອີຍ. 4 ປີແລ້ວ. ແມ່ນ 4 ປີແລ້ວ ເກັບໄວ້ໃສ່ຖົງເຈົ້ານະ. ຖົງເພິ່ນຢູ່ນີ້ ຂ້າມາອັນຄາບຖົງໝາກເພິ່ນມື້ນັ້ນນັ້ນ ຕິດໂຕບັດນີ້ພີ່ນ້ອງເອີຍ ຕິດໂຕ. ຢາກລົງໄປ ເຈົ້າບໍ່ມີຊິບບໍ່ເສື້ອເຈົ້າ? ເສື້ອໝາກກະແລັງເຮົາບໍ່ມີບໍ່ຊິບນະ? ມີຢູ່ທີ່ເຮືອນພຸ້ນ. ເອົາໄວ້ອ່ະ ໃຫ້ເພິ່ນເຫັນພີ່ນ້ອງ ໃຫ້ເພິ່ນດີໃຈ. ຮັກສາກຸ້ມຢູ່ດອກ ຄັນບໍ່ກຸ້ມກໍຊິຮັກສາໃຫ້. ໂດຍ ອ້າວເນາະ ເປັນເຈົ້າຂອງຮ້ານໃສ່ແຂ້ວພຸ້ນອັນນີ້. ໂດຍ ລູກຊາຍເພິ່ນ. ແມ່ນ. ແມ່ນຂອງເຮົາ. ແຂ້ວແມ່ຕູ້ຫັ້ນແຫຼະພີ່ນ້ອງເອີຍ. ແມ່ນ ແລກແຂ້ວເພິ່ນ. ໂດຍ ອ່ະ ເອົາໄວ້ບັດນີ້. ສາວຫຼ້າເນາະ ມື້ນີ້ມາເປີດຄລິບຢູ່ອັນທີ່ດິນໃໝ່ຂອງບ່າວພາມີພີ້ແຫຼະພີ່ນ້ອງເອີຍ. ສວນ ຢູ່ສວນ. ໂດຍ ຢູ່ໃນອັນເຮັດຮ່າງໄວ້ແລ້ວມັນຊິບໍ່ເປື້ອນ ແລ້ວມັນກໍຊິງາມ. ເຮັດຈ້ຳໆເອົາ. ແມ່ນ. ຄ່ະພຽງນີ້. ແຕ່ກໍຕ້ອງຫາເວລາແຫຼະພີ່ນ້ອງເອີຍ ເພາະວ່າເຮົາ ຄັນວ່າພື້ນເຮັດສວນເບິດມື້ນີ້ກໍຕ້ອງໃຊ້ເວລາພີ່ນ້ອງເອີຍ. ແມ່ນ. ຕ້ອງຫາເວລາວ່າງຫັ້ນນະ ຈັ່ງເຮັດເນາະ ເພາະວ່າ ຜູ້ດຽວພີ່ນ້ອງເອີຍ ເຮັດຫຍັງ ເຮັດແນວໜຶ່ງຍ່າງແນວໜຶ່ງພີ່ນ້ອງເອີຍ. ຖ້າຢູ່ສວນໂຕນັ້ນກໍປະໂຕນີ້ເນາະ. ແມ່ນ ຄົນຜູ້ດຽວ. ແຕ່ວ່າໄຄແຕ່ມື້ຄືນນີ້ຝົນຕົກພີ່ນ້ອງເອີຍ ຝົນຕົກແຮງເຕີບ ກ້ວຍເຮົາເນາະ ທີ່ເຮົາປູກກະຊຸ່ມພີ່ນ້ອງເອີຍ ກະຊຸ່ມຄັກ ແລ້ວກະຊິຫາຂ່າມາປູກເນາະພີ່ນ້ອງເນາະ. ຂອບບຸນຂອບຄຸນທີ່ພີ່ນ້ອງເພິ່ນແນະນຳມາ. ເຫັນບໍ່ ເຮົາຕັດແລ້ວມັນງາມແລ້ວ ເຫັນບໍ່? ງາມ ງາມແລ້ວບັດນີ້. ແບ່ງເອົາໂຕນີ້ແດ່ ແບ່ງອອກ. ມັນຫຼາຍ ເກີນ ບັດເຮົາບັດຂັບລົດໄຖບໍ່ເປັນພີ່ນ້ອງ ກໍຢ້ານມັນດີດແຂ້ວດີດປາກເນາະ. ຮຽນເອົາລູກ ຮຽນເຄິ່ງເອົາ. ບໍ່ໄດ້ຮຽນ ຄັນຮຽນກໍເປັນພີ່ນ້ອງເອີຍ. ບັດນີ້ກໍຕ້ອງຖ້ານ້ອງເຂີຍເພິ່ນວ່າງວຽກເນາະພີ່ນ້ອງ ໃຫ້ເພິ່ນແກ່ຂີ້ຖ່ານມາໃຫ້. ເຂົາກໍເຮັດຖ່ານ ຕອນນີ້ກໍໄດ້ ຖ່ານກໍຄືວ່າຝົນຕົກປຽກເບິດບໍ່ ໄດ້ຍິນນ້ອງສາວເພິ່ນລົງຄລິບພີ່ນ້ອງເອີຍ. ເຮັດຫຍັງກໍຕ້ອງເອົາໃຈໃສ່ເນາະ. ໃຜລາວຕີບໍ່? ເຈົ້າຂອງອອກມາຢູ່ເນາະ ເພິ່ນອອກມາຢູ່ຫຼາຍແລ້ວແມ່ເອີຍ. ເອົາ ເປັນຈັ່ງໃດຄວາມຮູ້ສຶກທີ່ວ່າຊິໄດ້ແຂ້ວນີ້? ດີໃຈລູກ ດີໃຈ. ໂດຍ ກັບມາອັນມີແຂ້ວອີກຄັ້ງດຽວ ບັດໜ້າພີ່ນ້ອງ ບັດມື້ທີ່ເຮົາພາເພິ່ນໄປໃສ່ເນາະ ດຽວເຮົາຊິຖ່າຍໃຫ້ເບິ່ງ ໃຫ້ມັນເຊົາກ່ອນ ວ່າຊິເປັນຈັ່ງໃດ. ຕ້ອງໄປຫຼົກແຂ້ວເຫຼັ້ມນັ້ນອອກອີກກ່ອນເຫຼັ້ມໜຶ່ງ ເພາະວ່າເຫຼັ້ມໜຶ່ງມື້ວານນີ້ຫຼົກອອກແລ້ວ. ແມ່ນ ຕ້ອງຖ້າໃຫ້ບາດແຜເຊົາກ່ອນ. ແຕ່ບໍ່ໄດ້ເຈັບບໍ່? ກໍເຄືອງແດ່ໜ້ອຍ ເຄືອງໜ້ອຍໜຶ່ງເນາະ. ພຸ້ນແຫຼະ ຖ້າໃຫ້ມັນເຊົາແລ້ວ ເຮົາຈັ່ງຊິພາເພິ່ນໄປໃສ່ພີ່ນ້ອງເອີຍ ໃສ່ເບິດວີເລີຍ. ແມ່ນ ບັດຢາກນອນກໍຖອດອອກແບບຊີ້ນະ. ບໍ່ ແຕ່ບໍ່ໄດ້ໃຫ້ໃສ່ຕະຫຼອດໃດ. ສະເພາະກິນ ແລ້ວກໍບັດຢາກນອນແລ້ວເຈົ້າຕ້ອງຖອດອອກ ແລ້ວມັນຊິມີນ້ຳຢາແຊ່ໄວ້ຫັ້ນນະ ບໍ່ໃຫ້ມັນມີເຊື້ອໂລກ. ແຕ່ບໍ່ແມ່ນໄດ້ໃສ່ເບິດເລີຍ ໃສ່ຕະຫຼອດເບິດປີເບິດຊາດ ບໍ່ແມ່ນ ອັກເສບເນາະ ມັນເປັນເຊື້ອໂລກ. ແມ່ນ ມັນກໍຊິອັນນັ້ນຫັ້ນນະ. ໄອ້ນ້ອງບາດ ໄອ້ລະ. ອາດຊິມີສຽງລົບກວນແດ່ເນາະພີ່ນ້ອງ. ມື້ນີ້ຫັ້ນມາພີ້ແຫຼະ ມາທາງດິນຜູ້ໃຫຍ່ຊື້ໃຫ້ບ່າວພາມີແຕ່ກ່ອນພຸ້ນແຫຼະເນາະ ແມ່ໃຈດີພີ່ນ້ອງເອີຍ. ບ່າວພາມີກໍຊິມາທຳຄວາມສະອາດສວນ ແລ້ວກະມາເບິ່ງແມ່ຕູ້ເລີຍພີ່ນ້ອງເອີຍ. ປູກຫັ້ນປູກນີ້ເຕັມເບິດແລ້ວເຈົ້າເນາະແມ່ເນາະ. ຢາກມາແຕ່ວານນີ້ ວານນີ້ກໍບໍ່ໄດ້ມາ ວານນີ້ເນາະ ພາກັນໄປອັນນະແຂ້ວເພິ່ນພີ່ນ້ອງເອີຍ. ແລະພີ່ນ້ອງເອີຍ ແມ່ຕູ້ກໍຊິມີແຂ້ວອີກຄັ້ງແລ້ວບາດນີ້. ກິນຫຍັງກະກິນຫຼາຍໆ ເພາະວ່າແມ່ເພິ່ນກະເຫັນແມ່ຕູ້ໃຫ້ກິນຫຍັງກະບໍ່ໄດ້ ເພາະວ່າທໍລະມານເນາະພີ່ນ້ອງ. ບໍ່ມີແຂ້ວແບບຄ້ຽວຫຍັງກະ ມັນກະຈະເຫ່ຍນະ ເວລາເຮົາຫຍ້ຳອີ່ຫຍັງກະແມ່ນບໍ່? ນັ້ນແຫຼະ ນ້ຳລາຍກະເຫີຍກາງຄືນ. ນ້ຳລາຍກະເຫີຍ ກາງຄືນໃດ ເຮົານອນກະມັນເຫ່ຍ ເຂົາບໍ່ມີແນວງັບແນວຕັນມັນເດ້. ຄັນແຂ້ວຫຍັງຈະບໍ່ໄດ້ເຫ່ຍຄືແຕ່ເກົ່າຫັ້ນ ເຄີຍຢູ່ ນອນ. ແມ່ນ ເພາະວ່າບາງຄົນນະເຖົ້າຢູ່ພີ່ນ້ອງເອີຍ ຄືແມ່ໆ FC ຫຼາຍທ່ານ ເພິ່ນວ່າແມ່ກໍອາຍຸ 60 70 ແລ້ວກໍຍັງແຂ້ວຍັງດີພີ່ນ້ອງເອີຍ ເພາະວ່າເປັນນຳຄົນນະ ຄ້າຍຄືຜົມຫງອກກັບແຂ້ວພີ່ນ້ອງເນາະ. ບາງຄົນຫັ້ນອາຍຸ 40 50 ແຕ່ກໍບໍ່ໄດ້ຍິນກໍມີເນາະ ຫັ້ນນະ ເວລາເຮົາເອີ້ນ ແຕ່ວ່າມັນກໍເປັນນຳຄົນແຫຼະພີ່ນ້ອງ. ບາງເທື່ອກໍເສຍແຂ້ວ ແມ່ນ ບາງເທື່ອກໍເສຍຕາ ເສຍຜົມ ເສຍຕາ ບາງເທື່ອກໍຫູ. ແມ່ນ ຄືແມ່ຕູ້ຄຳນີ້ເສຍແຕ່ແຂ້ວພີ່ນ້ອງເອີຍ. ອັນແຂ້ງຂາລາວຍ່າງໄປໄດ້ໄກເນາະ ລາວບໍ່ໄດ້ຫຼັງຄົດຫຼັງກົງ. ແມ່ນ ກິນລາວກໍກິນໄດ້ປົກກະຕິແຫຼະພີ່ນ້ອງ ລາວກິນແຊບມັນນະ. ແຊບ ແມ່ນ ກິນໄດ້ຫຍັງກໍໄດ້ໝົດລາວ ກິນຫຍັງກໍກິນໄດ້. ແມ່ນ ບໍ່ມີຈັກເຫຼັ້ມເລີຍລາວ ພີ່ນ້ອງເອີຍ ທັງລຸ່ມທັງເທິງ. ແມ່ນ ມຽນອື່ນ ມຽນອື່ນ. ໂດຍ ໄດ້ລາວ ກິນໄດ້ ຕິບໍ່ມີແນວກິນ. ລາວຫັ້ນ ຕູ້ໄປທາງເທິງເບິດ ບ່ອນຊິຍິ້ມງາມເນາະ. ບ່ອນຜູ້ບ່າວເຫັນ ບ່ອນວ່າຊິຍິ້ມງາມພັດເຫ່ຍພີ່ນ້ອງເອີຍ. ເຫ່ຍ ແມ່ນຫັ້ນແຫຼະ ບັດບ່ອນທີ່ທາງອັນທາງລຸ່ມພັດຍັງ ແຂ້ວກົກນີ້ຍັງວ່າໄຄເດ້ເນາະ ແຂ້ວກົກນີ້ຄົນບໍ່ເຫັນຫັ້ນນະ. ຄົນບໍ່ເຫັນກໍມັນແວບແລ້ວເວົ້າ ມັນແວບບໍ່? ອັນນີ້ກໍຍັງແຕ່ເງົາມັນນີ້ ຍັງໝົດນີ້ ທັງຍັງເງົາມັນ ກັບຜົມຫງອກເນາະ ສ່ວນຫຼາຍຊິຫງອກໄປທາງນີ້ພີ່ນ້ອງ. ຫງອກທາງໜ້ານີ້ ຫງອກທາງໜ້າ ຫງອກທາງໜ້ານີ້ 4-5 ປີຈະໄດ້ຫງອກທາງງອນລົດນີ້. ບໍ່ວ່າແຕ່ແມ່ຕູ້ພີ່ນ້ອງ ວ່າພື້ນຜົມບ່າວພາມີຄືກັນເດ້ ມັນກໍເລີ່ມແບບອັນນັ້ນນະ ເລີ່ມຜົມເຮົາມັນເສັ້ນໃຫຍ່ບໍ ຫຼືວ່າແນວໃດເນາະ. ຈັກ ຄືນາງແຫຼ້ເດ້ ໝູ່ຂອງລາຕີ ນາງພູວົງນີ້ກະອອກເຕັມໝົດເລີຍເດ້ພີ່ນ້ອງເອີຍ ຫົວນະເນາະ ເປັນນຳຄົນ ເປັນນຳອັນນັ້ນ ເວົ້າບໍ່ໄດ້ເລື່ອງຜົມ ເລືອດເຮົາມັນບໍ່ດີເນາະ ເລືອດລົມເຮົາມັນໄຫຼວຽນບໍ່ສະດວກພີ່ນ້ອງເອີຍ ເລີຍເປັນເບິດທຸກຢ່າງຫັ້ນແຫຼະ. ເອົາຊັ້ນເນາະ ປູກແລ້ວພີ່ນ້ອງເອີຍ ຂຽວງາມແລ້ວ. ຕົ້ນໄມ້ແມ່ຕູ້ຊິເຮັດຫຍັງນີ້ ຊິປູກບໍ່ເຈົ້ານີ້? ຊິລົງປູກບ້ານຈອດນີ້. ເອົາຊະ ເອົາ ໂດຍ ອ່ະ ເຈົ້າຝາກໃຫ້ແມ່ຕູ້ໃຫ້ພອນເດີ ແມ່ໃຈດີຫັ້ນ ລອງເວົ້າເບິ່ງດູ ຊິໄດ້ແຂ້ວແລ້ວ ອ່ະ. ສາທຸ ເງິນຈັກພັນລູກ? 5,000. ເພິ່ນຝາກເງິນ 5,000 ບາດ. ໂດຍ ໃຫ້ໃຊ້ແຂ້ວ. ໂດຍ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ອາຍຸໝັ້ນຂວັນຍືນເດີ ມີແຕ່ປະສົບຄວາມສຸກຄວາມຈະເລີນ ພະຍາດໂລຄາໃດກໍທັງປວງ ຂໍໃຫ້ພົ້ນຈາກພະຍາດໂລຄາ ບໍ່ໃຫ້ເປັນຫຍັງ ໃຫ້ຢູ່ດີມີແຮງ ໃຫ້ຄວາມມີ ໂດຍ ໃຫ້ຈະເລີນຮຸ່ງເຮືອງເທົ່ານັ້ນ. ສາ ທຸ ໂດຍ ແມ່ຕູ້ກໍຄືກັນເນາະ ໂດຍ ຢູ່ດີມີແຮງພີ່ນ້ອງເອີຍ ກິນເຂົ້າໃຫ້ແຊບໆເດີ ເພິ່ນວ່າ ໂດຍ ຜູ້ທີ່ກິນຍັງກິນເຂົ້າກິນນ້ຳໄດ້ເນາະ ທາງແມ່ເພິ່ນກໍຂໍໃຫ້ສຸຂະພາບແຂງແຮງພີ່ນ້ອງ ໂດຍ ກິນເຂົ້າກິນນ້ຳກໍຂໍໃຫ້ແຊບເດີແມ່ເອີຍ ຂໍໃຫ້ ບໍ່ໃຫ້ເພິ່ນເປັນໂລກໄພທັງປວງ. ແມ່ນ ຂໍໃຫ້ດີໃຫ້ເຊົາ ພະຍາດອີ່ຫຍັງຕ່າງໆ ເປັນພະຍາດກໍບໍ່ເປັນຫຍັງ ກໍຂໍໃຫ້ຈະເລີນຈະເລີນ. ແມ່ນ ໄປໃສມາໃສກໍຂໍໃຫ້ ແມ່ນ ຕະຫຼອດປອດໄພເນາະ. ໂດຍ ເອົາຊະແມ່ເອີຍ ໄປ ເຈົ້າຊິປູກກໍປູກຊະເນາະ. ເຈົ້າ ໂດຍ ເອົາຊະ ລົງໄປປູກບໍ່ ຫຼືວ່າຈັ່ງໃດ? ຈັກໜ້ອຍກ່ອນ ຈັກໜ້ອຍ ມັນຍັງແດດຢູ່ ແດດຢູ່ ຈະມັນຫ່ຽວ ຈະມັນຫຍົບຫັ້ນ ຍັງແດດຢູ່ ໄດ້ຂຸດຂຸມພໍແຫ້ງເລີຍ ຂຸດຂຸມກໍເປັນຂອບຄືກັນ ໃນເຈົ້າຂອງມັນປູກກໍໄດ້ ອັນນີ້ນະ. ແມ່ນແຫຼະ ຄັນຈະປູກເຈົ້າກໍຕ້ອງໃຫ້ເຮັດໃຫ້ມັນຊື່ກັນຫັ້ນນະ ມັນຈະງາມສວນເຮົານະແມ່ເອີຍ ຄືປູກກ້ວຍແລ້ວເຮົາຊິແບ່ງວ່າ ໂຊນນີ້ປູກກ້ວຍ ໂຊນນີ້ຫົວສີໄຄ ໂຊນນີ້ຂ່າຫັ້ນນະ ຄັນເຮົາຊິປູກຍາວເລີຍ ມັນສັບສົນກັນ ແລ້ວມັນກໍຊິບໍ່ງາມ. ປູກເທົ່າອັນຂ່າກໍນີ້ ຄັນມີເວລາວ່າງໃນມື້ອື່ນມື້ຮືນີ້ປູກຊະ ມັນຫຼ້າມັນຊ່ວຍນະເຂົາເລີຍ. ປູກຫັ້ນແຫຼະ ຍັງເບິ່ງວຽກທາງເຮືອນແມ່ບິ້ງຢູ່ ວຽກຫຼາຍຊ່ວງນີ້ກະ ໂດຍ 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 ແລ່ນຊື້ຫັ້ນຊື້ນີ້ແດ່. ຂ້ອຍປູກໄວ້ຢ້ານບໍ່ຖືກເຈົ້າບັດນີ້ ຂ້ອຍປູກໄດ້ຢູ່ແລ້ວ ຂ້ອຍປູກ ບໍ່ແລ້ວ ເຮົາປູກເອງກໍໄດ້ ເຮົາເປັນຄົນເຮັດຄັກເດ້ເຮົານະ ອັນບໍ່ຄັກເຮົາບໍ່ອັນນັ້ນເດ້ເຮົາ. ຂ້ອຍຊິປູກຂ່າກັບກ້ວຍມາພີ້ ຫວ່ານອັນນີ້ ຫວ່ານເຈົ້ານະ ປູກໝ່ອງນັ້ນ ບໍ່ປູກໄປທົ່ວ ພຸ້ນ ແມ່ນ ສຸດເລັ່ງພຸ້ນຕາພຸ້ນ ຕັ້ງແຕ່ແຈເຮືອນອັນແມ່ເອື້ອຍຫຼ້າພຸ້ນ ແມ່ນ ມາປູກເປັນໂຊນເປັນໂຊນ ຫຍັບມາ. ເຈົ້າກໍຫວັງເອົາ ກໍຫວັງທາງຂ້າງຮົ້ວເຂົານີ້ ທາງໜ້າດິນເຮົານີ້ ທາງໃນຢ່າຫວັງອັນກໍຂ່ານັ້ນນະ ຫວັງເອົາແຕ່ແຖວທາງແດນຮົ້ວນັ້ນ. ຂ່າບໍ່ເປັນຫຍັງດອກ ຂະໜາດກໍໜໍ່ໄມ້ເພິ່ນນີ້ຍັງບໍ່ອັນນັ້ນ ຂ່າບໍ່ເປັນຫຍັງ ເພິ່ນແນວນ້ອຍອັນນີ້ຮະ ປູກໄດ້ຢູ່ ລົກມື້ໃດກໍໄດ້ອັນນີ້ ແມ່ນ ມັນບໍ່ໄດ້ເປັນແກ່ນ ພວກຂ່າພວກຫຍັງນີ້ ຊ່ຳແຂ້ງຊ່ຳຂານີ້ຕິ ນີ້ ອັນນີ້. ເອົາຊະພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນແມ່ໃຈດີຫຼາຍໆເດີເນາະ ຂໍໃຫ້ບຸນຄ້ຳນຳສູ່ ມື້ນີ້ກໍອອກຄລິບໃຫ້ແມ່ຕູ້ແລ້ວເນາະ ໃຫ້ແມ່ເພິ່ນໄດ້ເຫັນພີ່ນ້ອງເອີຍ. ສຳລັບຄລິບນີ້ຊິໄດ້ຈົບຄລິບກ່ອນເດີພີ່ນ້ອງເອີຍ ຢູ່ຮົ້ວຢູ່ສວນຄືເກົ່າມື້ນີ້ເນາະ. ສະບາຍດີເດີແມ່ເດີ. ສະບາຍດີ. ໂດຍ ໄປແລ້ວພີ່ນ້ອງເອີຍເນາະ ສະບາຍດີເດີ.